ອົາ ສຸດຍອດຫຼາຍທຸກຄົນ ມີຈັກຄືມານຳໄດ໋ ຄັນບໍ່ມີຈັກກໍເຮັດບໍ່ໄດ້ທຸກຄົນ. ທາງນັ້ນຄືວ່າຕັດແລ້ວເບິ່ງ ກຳລັງຍໍລົງນ້ຳທຸກຄົນ. ອັນນີ້ຄືວ່າຕັດໃຫ້ມັນງາມໆ ເພື່ອຊິເດີນທາງປອດໄພ ສະດວກສະບາຍທຸກຄົນ. ມີຈັກພ້ອມ ໂອ້ ສຸດຍອດຫຼາຍ. ນີ້ ອ້າຍກໍເລື່ອຍບ່ອນໃດມັນບໍ່ງາມທຸກຄົນ. ໂອ້ ສຸດຍອດຫຼາຍ. ເອົາລະທຸກຄົນ ມາອີກແລ້ວເຮືອເຫຼັ້ມໜຶ່ງເນາະ. ມື້ກ່ອນນັ້ນກະສອງເຫຼັ້ມ ອັນນີ້ກະເຫຼັ້ມໜຶ່ງອີກແລ້ວ. ມາເຂົ້າໃສ່ຢູ່ບ່ອນຖ້ຳບ່ອນແກ່ງ ຍັງໜ້ອຍດຽວກະແລ້ວແຫຼະທຸກຄົນ. ຄວາມສາມັກຄີຮັກແພງກັນຢູ່ເຂດຊົນນະບົດບ້ານເຮົາ ບ້ານພູສີເມືອງນອງ ແຂວງສະຫວັນນະເຂດເດີ. ບ່າວເພັດກະມີແລ້ວຄົນເຮັດທຸກຄົນ. ປົກກະຕິກະເຮືອນໜຶ່ງກະຄົນໜຶ່ງ ໄປເຮັດເຮືອນໜຶ່ງກະຄົນໜຶ່ງ ແຕ່ວ່າບ່າວເພັດກະໄປຊ່ວຍແດ່ ເພາະວ່າບ່າວເພັດກະຢາກໄດ້ຄລິບທຸກຄົນ. ເຮືອນບ່າວເພັດກະສອງຄົນເລີຍໄປເຮັດຄົວເນາະ ແຕ່ແຕ່ລະເຮືອນນັ້ນມີແຕ່ຄົນໜຶ່ງຄົນໜຶ່ງ ເຮືອນບ່າວເພັດກະສອງຄົນເດ້. ເຮັດແນວໃດກະຄືວ່າຄວາມສາມັກຄີຮັກແພງກັນເນາະ ແບ່ງປັນຄວາມຊ່ວຍເຫຼືອທຸກຄົນ. ໃກ້ຊິມາຮອດແລ້ວທຸກຄົນເບິ່ງ. ເອົາ ເພິ່ນວ່າເຮັດຄົວແລ້ວ ດຽວນີ້ເພິ່ນກະຕັ້ງໄມ້ທ່ອນຍາວໆຢູ່ນີ້ ຢູ່ແກ່ງຖ້ຳນີ້ ກະລຽບຮ້ອຍແລ້ວ. ເພິ່ນມີແຕ່ກຳລັງຊິມັດ ມັດແລ້ວຈັກໜ້ອຍກະ ໂອ້ ຍ່າງໄດ້ໄປລອດເລີຍທຸກຄົນ. ອັນນີ້ຄືວ່າຜູ້ໃຫຍ່ເດ້. ຄວາມສາມັກຄີຮັກແພງກັນນ້ອງເຮົາ ມີແຕ່ມັດດຽວໆແລ້ວກະແລ້ວແຫຼະທຸກຄົນ. ເອົາ ສຸດຍອດຫຼາຍທຸກຄົນ ມີຈັກຄືມານຳໄດ໋ ຖ້າບໍ່ມີຈັກກະເຮັດບໍ່ໄດ້ທຸກຄົນ. ທາງນັ້ນຄືວ່າຕັດແລ້ວເບິ່ງ ກຳລັງຍໍລົງນ້ຳທຸກຄົນ. ອັນນີ້ຄືວ່າຕັດໃຫ້ມັນງາມໆ ເພື່ອຊິເດີນທາງປອດໄພ ສະດວກສະບາຍທຸກຄົນ. ມີຈັກພ້ອມ ໂອ້ ສຸດຍອດຫຼາຍ. ນີ້ ອ້າຍກະເລື່ອຍບ່ອນໃດມັນບໍ່ງາມທຸກຄົນ. ໂອ້ ສຸດຍອດຫຼາຍ. ເອົາ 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 ເບິ່ງ ເພິ່ນກະຕັດໄມ້ຜິດແລ້ວທຸກຄົນ ໄມ້ຍາວກະຕັດແບບວ່າສັ້ນໆ. ໂອ້ ເຮັດຈັ່ງໃດນີ້? ອັນນີ້ຄືວ່າຄວາມສາມັກຄີຮັກແພງກັນບ້ານເຮົາເດີ. ເບິ່ງເຂົາງັດໃສ່ບົນຖ້ຳ ແລ້ວງັດໃຫ້ມັນແໜ້ນ ແລ້ວກໍຈັກໜ້ອຍມັດເອົາເຫຼັກລວດທຸກຄົນ. ຍັງແຕ່ບ່ອນນີ້ຍັງບໍ່ແລ້ວເຮັດ ແລ້ວກະບ່ອນນັ້ນສອງບ່ອນທຸກຄົນ ໃກ້ຊິແລ້ວແຫຼະ ຍັງອີກບໍ່ດົນແລ້ວແລ້ວ. ເອົາ ຄ່ອຍເດີ ຄ່ອຍເດີ. ນີ້ຄືວ່າເຮັດໃກ້ຊິແລ້ວ ເບິ່ງທ່ຽງແລ້ວ ຮຽບຮ້ອຍ ພໍດີແຫຼະ ພໍດີງາມທຸກຄົນ ພໍຍ່າງໄດ້ ຍ່າງໄດ້ໄປລອດກໍພໍແລ້ວເນາະ. ເບິ່ງຄວາມສາມັກຄີຮັກແພງກັນພີ່ນ້ອງເຮົາ. ເອົາ ໃຜໄດ້ເຫັນຄລິບນີ້ແລ້ວ ກໍຢ່າລືມຮັບຊົມຮັບຟັງເນາະ. ຄລິບນີ້ກໍປະມານນີ້ແຫຼະ ດຽວບ່າວເພັດຂໍປິດຄລິບກ່ອນເດີທຸກຄົນເນາະ. ຂອບໃຈທີ່ເບິ່ງແຕ່ຕົ້ນຈົນຈົບເນາະ. ບ່າວເພັດຂໍຝາກກົດໄລ ກົດແຊ ກົດຕິດຕາມຄລິບຕອນຕໍ່ໄປເນາະ. ສະບາຍດີ ເຈີກັນຄລິບໜ້າເດີ ບາຍບາຍ.